ຕົວນີ້ຈະເປັນທາງມາເນາະ ເຂົ້າມາເບິ່ງດິນແບ່ງຂາຍ. ດິນຕົວນີ້ທີ່ຈະເປັນດິນທີ່ຂາຍອອກເນາະ ລູກຄ້າຕ້ອງການຂາຍອອກຄືດິນຕອນນີ້ເນາະ. ທາງກວ້າງນີ້ລະແມ່ນ 5 ແມັດນະ ອັນນີ້ຂົວ ອັນນີ້ກໍກວ້າງ 5 ແມັດ ຂີ່ເຂົ້າມາເປັນທາງຄອນກຣີດເຂົ້າມາເລີຍເນາະ. ເຮົາຂີ່ເຂົ້າມາແຕ່ປາກຮ່ອມພຸ້ນເຂົ້າມານະ ມີຕຶກ ມີຄອນໂດ ອາພາດເມັນເນາະນະ. ອັນນີ້ເປັນຄອງນ້ຳ ກໍຈະມີຂົວຂ້າມເຂົ້າມາ ຂີ່ມາເປັນທາງຄອນກຣີດມາເລີຍເນາະ ແລ້ວກໍຈະມີທາງຫີນເນາະ ຕົວນີ້ ແລ້ວກໍຂີ່ເຂົ້າມານີ້ ແລ້ວກໍຈະຮອດດິນແມ່ນຕົວນີ້ທີ່ປະກາດຂາຍເນາະ. ຕົວນີ້ກໍຈະເໝາະແກ່ການເຮັດເປັນຫ້ອງແຖວເນາະ ບ້ານພັກ ໂຮງແຮມກໍໄດ້ ອາພາດເມັນກໍໄດ້ຄືກັນເນາະ. ສຳລັບຕົວນີ້ງາມ ເບິ່ງຕົວຈິງນີ້ງາມ ເປັນດິນທີ່ວ່າຖົມຂຶ້ນມາເນາະ. ອັນນີ້ເປັນທົ່ງນາທີ່ເຂົາເຈົ້າຖົມຂຶ້ນມາ ທີ່ເຂົາເຈົ້າຂາຍອອກເນາະ. ອັນນີ້ກໍຂຶ້ນກັບລູກຄ້າເດີເນາະ ທີ່ມັກເນາະ ມັກດິນແບບນີ້ ປະເພດແບບນີ້ ໃນການເຮັດເປັນທຸລະກິດຄ້າຂາຍ ວ່າເໝາະຫຼາຍສຳລັບຕົວນີ້ເນາະ. ນີ້ ເພາະວ່າມີ ເອີ້ນວ່າມີຕຶກ ມີຄອນໂດເຕັມໝົດລະເນາະ. ງາມດິນຕົວນີ້ນະ ຢູ່ເຂດຄິວລົດສາຍເໜືອເນາະ ສາຍເໜືອ. ນີ້ ຕົວນີ້ກໍຄອນໂດທີ່ກຳລັງສ້າງ ສາມາດເຂົ້າມາເບິ່ງໄດ້ຕົວຈິງເນາະ ມັກບໍ່ມັກກໍຂຶ້ນກັບລູກຄ້າເນາະ. ຕົວນີ້ເຮົາກໍຈະມາຖ່າຍມາຣີວິວໃຫ້ເບິ່ງເນາະ ດິນຕົວນີ້ທີ່ຈະຂາຍອອກເນາະ. ກໍສາມາດຄລິກໃສ່ໂລເຄຊັນຕາມແຜນທີ່ເນາະ ຂອງແອັບນີ້ ເຂົ້າມາເບິ່ງດິນຕົວຈິງໄດ້. ດຽວຊິປັກໝຸດໄວ້ໃຫ້ດິນຕົວນີ້ເນາະ ແລ້ວກໍລາຍລະອຽດຕ່າງໆ ຄລິກເຂົ້າມານີ້ ໄປບໍ່ຮອດຊອກບໍ່ເຫັນກໍໂທເຂົ້າມາໄດ້ເນາະ. ຕົວນີ້ເຂົາເຈົ້າກໍປະກາດຂາຍຄືກັນນະ ເຂດນີ້.